ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ ມາພົບພໍ້ກັບຊ່ອງສາວຕຸກ Channel ອີກແລ້ວ. ມາມື້ນີ້ມາພໍ້ກັນຢູ່ທີ່ໄຮ່ທີ່ນາເດີພີ່ນ້ອງ. ມື້ວານນີ້ຍັງພາກັນໄປທ່ຽວບຸນຢູ່ເນາະພີ່ນ້ອງເນາະ. ມາມື້ນີ້ມາຢູ່ໄຮ່ຢູ່ນາ ມາປານຄັນນາພີ່ນ້ອງ. ຄືແບບວ່ານາຂອງສາວຕຸກນະ ຕັ້ງແຕ່ຊື້ມານະ ເຮັດແຄ່ປີດຽວເນາະພີ່ນ້ອງ. ຫຼັງຈາກຫັ້ນລະກະບໍ່ໄດ້ເຮັດເລີຍ ລະກະມາປີທີ່ແລ້ວ ສາວຕຸກກະເລີ່ມມາເຮັດເນາະ. ກະຄືເລືອກເຮັດແຕ່ໄຮ່ທີ່ຍັງແບບວ່າຄັນມັນຍັງດີຢູ່ນະພີ່ນ້ອງ. ແບບວ່າຄັນໃດທີ່ຄັນມັນບໍ່ດີ ຫຼືວ່າບໍ່ມີຄັນ ຫຼືຄັນມັນຫາຍແລ້ວ ກະຄືສາວຕຸກບໍ່ໄດ້ເຮັດເນາະພີ່ນ້ອງເນາະ. ແລ້ວມາມື້ນີ້ກະເລີຍພາກັນມາວາງແຜນກັນວ່າຈະອອກມາປານຄັນນາເນາະພີ່ນ້ອງ. ໄຮ່ໃດທີ່ແບບວ່າຄັນມັນບໍ່ດີ ຄັນມັນແບບວ່າຂາດໄປ ກະຈະພາກັນມາເຕີມເນາະພີ່ນ້ອງ ໃຫ້ມັນແບບວ່າສວຍຂຶ້ນ ຫຼືໃຫ້ແບບວ່າໃຫ້ນ້ຳນະມັນຢູ່ຂຶ້ນເນາະພີ່ນ້ອງ. ຖ້າຫາກວ່າບໍ່ມາເຕີມ ບໍ່ມາຫຍັງ ກະນ້ຳມັນກະຈະແບບວ່າເວລາທີ່ຝົນຕົກ ນ້ຳມັນກະຈະໄຫຼລົງບ່ອນທີ່ຄັນນາມັນບໍ່ເຕັມເນາະພີ່ນ້ອງເນາະ. ມື້ນີ້ກະເລີຍພາກັນຊວນກັນກັບບ່າວດອນ ເພື່ອອອກມາປານຄັນນາພີ່ນ້ອງ. ພຸ້ນ ທາງນາບ່າວດອນກະກຳລັງປານເນາະພີ່ນ້ອງ. ບ່າວດອນ ສະບາຍດີພີ່ນ້ອງ ຢູ່ໄກແດ່ເດີພີ່ນ້ອງ. ນີ້ ມື້ນີ້ອາກາດກະແດດແດດພີ່ນ້ອງເອີຍ. ທີແລກວ່າຈະພາກັນມາຕັ້ງແຕ່ເຊົ້າໆ ໄປຕະຫຼາດມາກະເລີຍມາສາຍເນາະພີ່ນ້ອງເນາະ. ນີ້ຈະພາກັນມາເຕີມແຕ່ລະໄຮ່ ໄຮ່ໃດຄັນໃດທີ່ມັນແຫວ່ງໄປ ຫຼືວ່າມັນຂາດໄປ ກະຈະພາກັນມາເຕີມເນາະພີ່ນ້ອງ ເພື່ອໃຫ້ນ້ຳມັນຢູ່ເນາະພີ່ນ້ອງເນາະ. ນີ້ດຽວສາວຕຸກໃຫ້ເບິ່ງ ນີ້ໜັກສຸດເລີຍພີ່ນ້ອງ ບໍ່ມີຄັນເລີຍ. ໄຮ່ນີ້ຕ້ອງປານຄັນໃໝ່. ແມ່ນ ເຮັດຄັນໃໝ່ເລີຍ ເຮັດຄັນເກືອບໄຮ່ໜຶ່ງພຸ້ນລະພີ່ນ້ອງ. ນີ້ຈະພາກັນປານມາແບບນີ້ເນາະ. ຕັ້ງແຕ່ຊື້ມາແລ້ວນະ ເຮັດແຄ່ປີດຽວເທົ່ານັ້ນພີ່ນ້ອງ. ບາດນີ້ບໍ່ມີຄົນເຮັດ ລະກະມີຄົນມາຂຸດຈິລໍ ຫຼືແບບວ່າຍາມເຂົາຂີ່ລົດໄຖມາ ລະກະລົດໄຖເຂົາເຈົ້າຜ່ານບໍ່ໄດ້ ເຂົາກະຈະຂຸດໄຮ່ນາໄປພີ່ນ້ອງ. ຂຸດແລ້ວຂຸດອີກ ຂຸດແລ້ວຂຸດອີກ ກະຈະມີການຂຸດຈິລໍແດ່ ສ່ວນມາກກະຈະໄປນຳຂຸດຈິລໍລະພີ່ນ້ອງ ຂຸດຈິລໍ ຫຼືຂຸດແມງຈິໂປມເນາະພີ່ນ້ອງເນາະ. ເພາະວ່າຢູ່ບ່ອນນີ້ນະ ມັນເປັນຫຼົ່ມໄມ້ ມັນຈະມີອັນແມງຈິໂປມນະ ເຮັດໄຂວ້ຫຼາຍພີ່ນ້ອງ ກະເລີຍແບບວ່າຄັນຫາຍໄປເລີຍແຖວນີ້ ບໍ່ເຫຼືອຄັນເລີຍພຸ້ນ ໄປພຸ້ນເລີຍພຸ້ນ. ປີນີ້ວ່າຊັ້ນ ມື້ນີ້ຊ່ຳຊິປານພີ່ນ້ອງ ຈະເຮັດໃຫ້ມັນແລ້ວໄຮ່ນີ້ເນາະພີ່ນ້ອງເນາະ. ເປັນຈັ່ງໃດບ່າວດອນ? ຮ້ອນ ຮ້ອນ ມື້ນີ້ເປັນວັນອາທິດ ເພິ່ນບໍ່ໄດ້ໄປເຮັດວຽກ ກະເລີຍຊວນກັນມາປານຄັນນາ. ນີ້ຈະປານໄປປະມານນີ້ເລີຍເດີພີ່ນ້ອງ. ນີ້ເຮັດມັນຂຶ້ນສູງກວ່ານີ້ອີກ. ເຮັດໃຫ້ມັນສູງ ແລ້ວກະເຮັດໃຫ້ມັນໃຫຍ່ກວ່ານີ້ແດ່. ອັນນີ້ເພິ່ງຈະເລີ່ມພີ່ນ້ອງ ຄ່ອຍເຮັດໄປ. ຄືມື້ກ່ອນນະພາກັນມາແລ້ວເດ້ ປະມານມື້ວັນສຸກເນາະ ມື້ວັນສຸກນະມາແລ້ວພີ່ນ້ອງ ຜູ້ພາກັນໄປເຕີມຢູ່ເທິງໆ ຜູ້ ເພາະວ່າເທິງໆນະ ມັນເປັນໄຮ່ທີ່ມີຄັນຢູ່ ແຕ່ວ່າມັນຈະຂາດໄປ ມັນຈະເປັນແບບກະວອງກະແວ່ງນະພີ່ນ້ອງ. ເອີ້ນວ່າຈັ່ງໃດ ເອີ້ນວ່າຈັ່ງໃດອ້າຍ? ເອີ້ນວ່າຄັນມັນບໍ່ເຕັມ. ມັນແບບວ່າ ນີ້ມັນຈະເປັນປະມານນີ້ເດີພີ່ນ້ອງ. ນີ້ມັນຕ່ຳ. ນີ້ຈະເປັນປະມານນີ້ນະ ສາວຕຸກກັບບ່າວດອນກະເລີຍພາກັນມາເຕີມເອົາ. ນີ້ມັນຈະເປັນປະມານນີ້ພີ່ນ້ອງ ມັນບໍ່ເຕັມຄັນນະນະ ເພາະວ່າເຮົາບໍ່ໄດ້ເຮັດຫຼາຍປີແລ້ວ ມັນກະຈະເປັນປະມານນີ້ ມັນກະຈະບໍ່ງາມແດ່ເນາະພີ່ນ້ອງ. ຖ້າຫາກວ່າເວລາທີ່ຝົນຕົກນ້ຳມັນກະຈະລົງງ່າຍເນາະ. ຄືຢູ່ມື້ນັ້ນສາວຕຸກພາກັນໄປເຕີມຢູ່ເທິງໆພຸ້ນ ເມື່ອຍ. ມາມື້ນີ້ກະຈະມາປານໄຮ່ນີ້ພີ່ນ້ອງໃຫ້ມັນແລ້ວ. ໄປ ດຽວເຮົາປານຄັນນາກັນຕໍ່ ມາເບິ່ງກັນພີ່ນ້ອງວ່າຈະແລ້ວຈັກໂມງ ເພາະວ່າພາກັນບໍ່ໄດ້ຖືເຂົ້າມາເດ້. ຈະພາກັນມາປານປະມານຊ່ວງບ່າຍໆ ກະຈະກັບແລ້ວ ເພາະວ່າຢ້ານຄົນນ້ອຍໄຫ້ຫາພໍ່ຫາແມ່ນຳ ໃຫ້ເອື້ອຍເພິ່ນມາເອົາ ໃຫ້ເອື້ອຍເພິ່ນເອົາຖ້າຢູ່ບ້ານ. ຖ້າຫາກວ່າຈະເອົາເພິ່ນມານຳກະ ອີ່ຕົນເພິ່ນ ມັນບໍ່ມີຖຽງ ບໍ່ມີຖຽງນາ ແລ້ວກະມັນແດດພີ່ນ້ອງ. ສາວຕຸກກະເລີຍພາກັນມາແຄ່ສອງຄົນເນາະ. ໄປ ດຽວເຮົາປານຄັນນາກັນຕໍ່ເລີຍ. ນີ້ ບໍ່ຕ້ອງເອົາຂຶ້ນຫຼາຍປານໃດກະໄດ້ ເອົາສ່ຳໝູ່ມັນນະ. ເອົາ ຮະ? ດຽວຕີຄັນນີ້ ເອົາປະມານນັ້ນກະໄດ້ ບໍ່ ຄວາມສູງອະນະ ເອົາປະມານນີ້ແຫຼະຄວາມສູງ. ນີ້ ອັນນີ້ຄືບ່າວດອນເພິ່ນເຮັດ ເພິ່ນຈະເອົາຈອກ ແມ່ນບໍ່? ຈົກ ຈອກຫຼືຈົກກະໄດ້ພີ່ນ້ອງ ເພິ່ນຈະເອົາຈອກຫຼືຈົກນະ ອັນປານເນາະ. ສ່ວນສາວຕຸກເອງນະ ຈະມີສຽມ ສາວຕຸກບໍ່ໄຫວ ຖ້າຫາກວ່າຈະເອົາອັນແບບບ່າວດອນມາຂຸດນະ ເມື່ອຍພີ່ນ້ອງ ເມື່ອຍ ອັນນຳຈົກຫຼືຈອກນີ້ກັນໜັກພໍແລ້ວ ເມື່ອຍເບິດແຮງພີ່ນ້ອງເອີຍ. ສາວຕຸກກະເລີຍເອົາສຽມເນາະ ມາຖ່າຍຂອງຂ້ອຍແດ່. ດຽວຈະໃຫ້ພໍ່ແມ່ພີ່ນ້ອງ FC ເບິ່ງວ່າສາວຕຸກເຮັດແບບໃດເນາະ. ສາວຕຸກກະຕັ້ງແຕ່ເກີດມາ ຕັ້ງແຕ່ນ້ອຍຈົນຮອດຄູ່ມື້ນີ້ ຫາກໍເພິ່ງຈະເຄີຍປ້ານຄັນນາພີ່ນ້ອງ ປ້ານຄັນນາແບບເຕັມຄັນນະນະ. ຕອນຍັງນ້ອຍກໍເຄີຍໄປປ້ານ ແຄ່ໄປເຕີມບ່ອນທີ່ມັນຂາດ ໄປກັບພໍ່ພີ່ນ້ອງເອີຍ. ແຕ່ວ່າມາປີນີ້ຈະມາປ້ານຄັນນາແບບເປັນຄັນດ້ວຍມືຂອງຕົວເອງ. ດຽວຈະປ້ານໃຫ້ເບິ່ງນະພີ່ນ້ອງ ວ່າສາວຕຸກເຮັດແບບໃດ. ນີ້ມາເລີຍ ນີ້ມາຢູ່ນີ້. ຂອງສາວຕຸກນະຈະຄ່ອຍເປັນຄ່ອຍໄປເດີພີ່ນ້ອງ ເພາະວ່າສາວຕຸກເອົາສຽມຂຸດນະ ປະລິມານມັນກໍຈະໜ້ອຍແດ່ເນາະ. ນີ້ປະມານນີ້ເລີຍ ສາວຕຸກຈະເຮັດແບບນີ້ເລີຍ ເພາະວ່າຈະເອົາອັນສຽມແບບບໍ່ດອນນະ ບໍ່ໄຫວພີ່ນ້ອງ ມັນໜັກ. ນີ້ສາວຕຸກຈະເຮັດໄປແບບນີ້ເລີຍ ເຮັດສ່ຳທີ່ເຮົາບໍ່ເຄີຍເຮັດຫັ້ນລະພີ່ນ້ອງ. ເຮັດຈັ່ງໃດກໍໄດ້ ຂໍໃຫ້ມັນເປັນຄັນນາ ແມ່ນບໍ່ ບໍ່ດອນ? ແມ່ນ. ສາວຕຸກ ວິທີຂອງສາວຕຸກ ສາວຕຸກຈະເຮັດໄປແບບນີ້ເລີຍເດ້. ນີ້ຈະເປັນປະມານນີ້ເລີຍພີ່ນ້ອງ. ສາວຕຸກກໍຈະຢຽບລົງ ໄດ້ສ່ຳໃດກໍເອົາສ່ຳນັ້ນ. ນີ້ ດີຢ່າງໜຶ່ງກໍຄືນາທີ່ສາວຕຸກຊື້ນະ ສາວຕຸກກັບບໍ່ດອນຊື້ນະ ເປັນນາທີ່ບໍ່ແພ້ໄຮ່ບໍ່ແພ້ຄັນປານໃດ ແຕ່ວ່າມັນບໍ່ຄ່ອຍຂາດປານໃດ ສ່ວນມາກມີແຕ່ຈະຮົ່ວເນາະ ບໍ່ດອນເນາະ. ແມ່ນ. ແຕ່ວ່າອັນນີ້ນະ ຜົນຈາກການທີ່ບໍ່ມີຄົນເຮັດຫຼາຍປີ ມັນກໍເລີຍຈະເປັນແບບນີ້. ແມ່ນ. ນ້ອງເມື່ອຍ ຈາກທີ່ນັ່ງໆນອນໆຢູ່ບ້ານເປັນເວລາຫຼາຍເດືອນເນາະພີ່ນ້ອງ ມາມື້ນີ້ມາເອົາໄຂມັນອອກ. ຫຼາຍເດືອນຫຼືຫຼາຍປີ? ຫຼາຍເດືອນ. ມາມື້ນີ້ມາເອົາໄຂມັນອອກພີ່ນ້ອງ. ນີ້ ແດດກະແດດ ເຫື່ອເຕັມຢູ່ ບໍ່ໄຫວ ມາພັກຜ່ອນກ່ອນ. ໂອ້ ທາງນະຍັງຂຸດຢູ່. ຄ່ອຍເຮັດກັນໄປພີ່ນ້ອງ ໄດ້ສ່ຳໃດເອົາສ່ຳນັ້ນ ແຕ່ວ່າມື້ນີ້ຕ້ອງເອົາມັນແລ້ວຄັນນີ້ ບ່ອນອື່ນຄ່ອຍມາເຕີມໄປທີລະໜ້ອຍ ເພາະວ່າບໍ່ລະເລັກບໍ່ລະໜ້ອຍ ຄ່ອຍເຕີມໄປພີ່ນ້ອງ. ຍາມມື້ໃດມີເວລາຈັ່ງມາເຕີມເອົາກໍໄດ້ ແຕ່ວ່າມື້ນີ້ຕ້ອງເອົາໂຕນີ້ໃຫ້ມັນແລ້ວກ່ອນ. ເຊົາເປັນເທື່ອທີສາມແລ້ວ ພັກເປັນເທື່ອທີສາມລະ ບໍ່ໄຫວແດດ. ມາປ້ານຄັນນາເນາະ ຕອນ 11 ໂມງ. ຕອນ 11 ໂມງ ມັນໃສ ມາຕັ້ງແຕ່ 8 ໂມງ ມາຕັ້ງແຕ່ 8 ໂມງ 8 ໂມງກວ່າໆ. ຕອນນີ້ເປັນເວລາປະມານ 10 ໂມງກວ່າໆແລ້ວ ຕອນທີ່ກຳລັງແດດ ແດດກຳລັງແຮງເລີຍພີ່ນ້ອງເອີຍ. ເຮືອນ ອອກແຕ່ເຮືອນບໍ່ແດດເນາະແມ່ເນາະ. ແຕ່ມື້ທີ່ເຮົາມາມື້ນັ້ນນະບໍ່ໄດ້ແດດ ມື້ນີ້ແດດແຮງເລີຍ. ແດດ ໂອ້ຍ ເມື່ອຍ ເມື່ອຍພີ່ນ້ອງจ๋າ ເຫງົາ ເຫງົາໄຟ ເຫງົາແດດ. ທາງນະໄປຕໍ່ແລ້ວພີ່ນ້ອງ ເພິ່ນໃຫ້ມັນແລ້ວ. ນີ້ແຫຼະພີ່ນ້ອງເອີຍ ໃກ້ຈະເຂົ້າໜ້າໄຮ່ໜ້ານາແລ້ວ ເຮົາກໍຕ້ອງຕຽມໄຮ່ຕຽມຄັນໄວ້ພີ່ນ້ອງເອີຍ. ບ່ອນໃດທີ່ມັນຂາດເຮົາກໍເຕີມ ບ່ອນໃດທີ່ບໍ່ມີຄັນເຮົາກໍເຮັດໃໝ່ຄືແນວນີ້. ຖ້າບໍ່ເຮັດກໍໄດ້ເຂົ້າໜ້ອຍພີ່ນ້ອງ. ປີທີ່ແລ້ວນີ້ສາວຕຸກປະໃຫ້ເຂົາເຈົ້າເຮັດປະມານ 10 ກວ່າໄຮ່ ໄດ້ເຂົ້າ 25 ກະສອບເນາະ ບ່າວດອນເນາະ. ແມ່ນ. ໄດ້ເຂົ້າ 25 ກະສອບພີ່ນ້ອງ. ບັດນີ້ສາວຕຸກກິນນະ ເດືອນລະສອງກະສອບ. ແຄ່ຄອບຄົວໂຕເອງນະບໍ່ຄ່ອຍເປືອງປານໃດດອກພີ່ນ້ອງ ແຕ່ວ່າໃນແຕ່ລະມື້ສາວຕຸກຕ້ອງໜຶ້ງໄປເຜື່ອກຳມະກອນຂອງບ່າວດອນນຳ ເພາະວ່າເຂົາເຈົ້າກິນເຂົ້ານຳຫັ້ນນະ. ເຮົາເອົາເຂົາເຈົ້າໄປ ເຮົາກໍຕ້ອງລ້ຽງເຂົ້າເຂົາຄາບໜຶ່ງ ສາວຕຸກກໍເລີຍແບບວ່າເປືອງແດ່ເນາະພີ່ນ້ອງ. ຄະແນນວ່າເຮົາເພິ່ງຈະປ້ານຂຶ້ນໃໝ່ໆ ບັດນີ້ມີຄົນມາຂຸດແມງຈີລໍນະພີ່ນ້ອງ. ໂອ້ຍ ແຕ່ຊິຢາກຮ້າຍພີ່ນ້ອງເອີຍ. ຄະແນນບໍ່ຮູ້ວ່າໃຜມາຂຸດນີ້ ໃຫ້ບ່າວດອນໄປເຜົາຖຽງເຂົາເຈົ້າ. ຄິດໃສ່ ເຜົາຖຽງຖິ້ມເລີຍ ຄິດໃສ່ຄວາມເມື່ອຍນະພີ່ນ້ອງ ຢາກຮ້າຍ. ແບບວ່າເຮົາເຮັດ ເຮົາປ້ານແລ້ວຮຽບຮ້ອຍແລ້ວ ມີຄົນມາຂຸດຈີລໍນະພີ່ນ້ອງ ສັ່ງໃຫ້ບ່າວດອນໄປເຜົາຖຽງເລີຍ. ເວົ້າຫຍອກ ໃໝ່ແທ້ນີ້ບໍ່ຕ້ອງເວົ້າຫຼາຍ ເວົ້າຫຍອກດອກຫວາພີ່ນ້ອງ ໃຜຊິກ້າເນາະ. ເຮົາບໍ່ມີຈິດໃຈທີ່ໂຫດຮ້າຍຂະໜາດນັ້ນພີ່ນ້ອງ ນະ. ເຮົາກະ ຖ້າຫາກວ່າມີຄົນມາຂຸດ ເຮົາກະມີແຕ່ຊິໄປບອກເຂົາເຈົ້າແຫຼະວ່າຢ່າມາຂຸດເດີເນາະພີ່ນ້ອງ. ເຮົາກະຕ້ອງເອົາຄວາມດີໄວ້ກ່ອນນະນະ. ເຮົາ ຈະຂຸດຄະແນນຖົມ ບໍ່ແລ ເຮັດໃໝ່ໆ ແບບນີ້ກໍບໍ່ຢາກໃຫ້ຂຸດປານໃດແຫຼະເນາະພີ່ນ້ອງເນາະ. ເຮັດກໍເມື່ອຍແທ້ໆ ກວ່າຈະເຮັດໄດ້ໃນແຕ່ລະຄັນກໍດີ ເມື່ອຍເຕີບຢູ່ເດ້. ໃຫ້ໄປເຜົາຖຽງນີ້ບໍ່ກ້າດອກພີ່ນ້ອງ ອີ່ຕົນເຂົາເຈົ້າ ກວ່າຈະເຮັດມາໄດ້ເນາະພີ່ນ້ອງເນາະ. ຂະໜາດເຮົາຖືກເຜົາ ເຮົາຍັງບໍ່ຢາກໃຫ້ຖືກ ຂະໜາດວ່າເຮົາຖືກເຜົາ ເຮົາຍັງຖືກເຜົາຖຽງ ເຮົາຍັງຢາກຮ້າຍເລີຍເນາະພີ່ນ້ອງ. ປີທີ່ແລ້ວ ປະມານ 3-4 ປີທີ່ແລ້ວພີ່ນ້ອງ ເຂົາເຈົ້າມາເຜົາຖຽງນາຫົວພິໂລຂອງຄ ອບຄົວຂອງສາວຕຸກນີ້ລະ ເພາະວ່າຕອນນັ້ນກໍພໍ່ກັບແມ່ຂອງສາວຕຸກເພິ່ນກໍມາເຮັດນາໃນແຕ່ລະປີ ມີນາຂອງສາວຕຸກ ແລ້ວກໍນາຂອງເອື້ອຍເນາະ ເພິ່ນກໍເລີຍມາເຮັດຖຽງ ແລ້ວກໍມານອນນະພີ່ນ້ອງ ປະມານຊ່ວງແລ້ງໆ ຊ່ວງໜ້າແລ້ງນະ ບໍ່ມີຄົນຢູ່ ເຂົາມາຈູດຖຽງນາເນາະພີ່ນ້ອງເນາະ. ຂະໜາດຕອນນັ້ນຍັງຮູ້ສຶກຢາກຮ້າຍເລີຍພີ່ນ້ອງ ຖ້າຫາກວ່າມາຄຶດໃສ່ ເຮົາໄປຈູດຂອງເຂົາ ເຂົາກໍຢາກຮ້າຍກັນແຫຼະພີ່ນ້ອງ ແຕ່ກໍເວົ້າໃນໃຈເລິກໆ ກໍຄືບໍ່ຢາກຈູດເນາະພີ່ນ້ອງເນາະ ເພາະວ່າເຮົາບໍ່ແມ່ນຄົນແບບນັ້ນເດີ. ໄປ ເວົ້າຫຼາຍໃຫຍ່ຫ່າງພີ່ນ້ອງ ໄປປ້ານຄັນນາຕໍ່ພີ່ນ້ອງຈ໋າ. ເມື່ອຍພີ່ນ້ອງເອີຍ ປະໃຫ້ບ່າວດອນເຮັດຜູ້ດຽວຊະບໍ ນັ່ງເບິ່ງເນາະ ນັ່ງໃຫ້ກຳລັງໃຈ. ບໍ່ເປັນຫຍັງບໍ? ບໍ່ເປັນຫຍັງ. ເບິ່ງ ໄດ້ມາຮອດນີ້ລະພີ່ນ້ອງເອີຍ. ດີບໍ່ດີເຂົາໄຖເບິດ ແຮ່ງມາລຸມແຕ່ນາເຮົາແລ້ວງົວເຕັມ. ຂ້ອຍຢ້ານມາຢຽບຄັນທີ່ເຮົາເຮັດນີ້ ໝຸ່ນເບິດ. ເພິ່ງຈະໄດ້ສ່ຳນີ້ພີ່ນ້ອງເອີຍ ໄດ້ຫຼາຍເຕີບຢູ່ ນີ້ ຢູ່ໝ່ອງນີ້ແປງອີກເລັກນ້ອຍ. ສາວຕຸກເມື່ອຍ ສາວຕຸກນັ່ງລະ. ຂອງສາວຕຸກເຮົາກໍໄດ້ສ່ຳນະ ບໍ່ໄປໃສເລີຍ ຢູ່ໝ່ອງເກົ່າ. ໄປ ສູ້ຕໍ່. ມາພີ່ນ້ອງ ເມື່ອຍ. ຕອນນີ້ເປັນເວລາປະມານ 11 ໂມງກວ່າໆແລ້ວ. ຄັນກະຈອດກັນຮຽບຮ້ອຍແລ້ວລະພີ່ນ້ອງ ແຄ່ເຮົາຈະຄອຍເຕີມໃສ່ບ່ອນໃດທີ່ມັນຕ່ຳເນາະພີ່ນ້ອງເນາະ. ຕອນນີ້ຄືເບິ່ງກັນໄປວ່າໝ່ອງໃດຕ່ຳ ເຮົາກໍຈະເຕີມໄປ ແລ້ວກະເປັນທີ່ເສັດສົມບູນແລ້ວຂອງຄັນນາຄັນນີ້ເນາະພີ່ນ້ອງ. ໃນທີ່ສຸດ ນາໄຮ່ນີ້ກໍມີຄັນຄືໝູ່ເລີຍພີ່ນ້ອງ ນີ້. ລາວກໍໝົດແຮງ ລາວກໍໝົດແຮງ ພາກັນເຊົາໂພດພີ່ນ້ອງເອີຍ ແດດ ແດດ. ບໍ່ແດດກໍຊິແລ້ວໄວເນາະ. ປີແລກຂອງ ເອີຍ ບໍ່ແມ່ນ ຄັ້ງແລກຂອງສາວຕຸກທີ່ມາປ້ານຄັນນາແບບເປັນຄັນແບບນີ້ພີ່ນ້ອງ. ບ່າວດອນນີ້ເຄີຍບໍ່? ເຄີຍຢູ່ເດ. ສາວຕຸກນະບໍ່ເຄີຍພີ່ນ້ອງ ຕັ້ງແຕ່ສະໄໝ ສະໄໝບໍ່ໄດ້ໄປໄທ. ແຕ່ຕອນສະໄໝກ່ອນ ຕອນຍັງນ້ອຍກະມີການຊາວນາຢູ່ພີ່ນ້ອງ ແຕ່ວ່າຈ້າງເຂົາເຈົ້າເຮັດໃຫ້. ນີ້ ໂອເຄພີ່ນ້ອງ ສຳລັບຄລິບນີ້ ສາວຕຸກເອງກະຈະຂໍຈົບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງສາວຕຸກ Channel ແດ່ເດີ. ສະບາຍດີ ສະຫວັດດີຄ່ະ ບ່າວດອນ. ສະບາຍດີພີ່ນ້ອງ. ແດດ ແດດພີ່ນ້ອງເອີຍ ໜ້າມືດເບິດເລີຍ ອອກມາກາງແດດແບບນີ້. ໄປ ດຽວເຮົາຈະເຕີມນິດໜ້ອຍ ແລ້ວກະຈະກັບບ້ານແລ້ວເນາະພີ່ນ້ອງເນາະ. ໂອເຄພີ່ນ້ອງຈ໋າ ເສັດແລ້ວໄຮ່ນີ້ ນີ້ ມີໄຮ່ມີຄັນຮຽບຮ້ອຍແລ້ວ ນີ້ ມາເຕີມຮຽບຮ້ອຍແລ້ວເນາະພີ່ນ້ອງເນາະ. ເສັດຮຽບຮ້ອຍ ກັບບ້ານໄດ້ພີ່ນ້ອງ.